າຍດີພໍ່ແມ່ພີ່ນ້ອງເນາະ. ມື້ນີ້ກໍອອກງານຄືເກົ່າເນາະພີ່ນ້ອງ. ເປັນງານສຸດທ້າຍພີ່ນ້ອງເອີຍ ມັນຈະເປັນງານສຸດທ້າຍລະ ຂອງການເຮັດນາແຊງເນາະພີ່ນ້ອງ. ງານສຸດທ້າຍກໍເຈີເຂົ້າປຽກ. ເພາະຊ່ວງນີ້ຝົນຕົກ. ເຂົ້າປຽກເນາະ. ມີແຕ່ເຂົ້າປຽກພີ່ນ້ອງເອີຍ. ຫຼາຍເຕີບລະ. ຍັງໜ້ອຍດຽວເນາະ. ເບິ່ງເຂົ້າພີ່ນ້ອງເອີຍ. ເຂົ້າງາມຢູ່ ຈົນອອກໜໍ່ ຈົນອອກໜໍ່. ງາມທຸກຢ່າງເລີຍຢູ່ຮ້ານນີ້ຄ່ະ. ມີແຕ່ວ່າພົ່ນແລ້ວກໍເອົາໄປຫວ່ານເລີຍ. ແມ່ນບໍ່? ບໍ່ຕ້ອງເອົາຂຶ້ນເດົາເນາະ. ອັນນີ້ຄືມັນບໍ່ອອກຈັ່ງຊີ້ ມັນເປື່ອຢູ່ນີ້. ມີບ່ອນໃດແຫ້ງເນາະ. ຕອນນີ້ກໍແລ້ວເນາະພີ່ນ້ອງ ໄດ້ 70 72 73 ສອບພີ່ນ້ອງເອີຍ. ສາມເຄິ່ງເນາະ. ຮະ ສາມ ພໍສາມສອບຊະ ພໍດີແລ້ວ ສາມສອບ ແລ້ວເຂົ້າ 70 ເນາະ. ສາມບາດນີ້ຊິຝາກໄວ້ນຳນີ້ແຫຼະ. ຮະ ຝາກໄວ້ນຳແດ່ ຈັກສອງສອບ ສາມສອບ. ກິນສຸດຄະແນນສຸກລົດຊ່ວຍກັນ. ດີລະ ໄປນຳກັນ ໄປນຳກັນ. ລຳບາກທາງອອກອີກແລ້ວ ຖ້າເບິ່ງນຳກັນເນາະພີ່ນ້ອງ ວ່າຊິອອກໄດ້ຢູ່ບໍ່ເນາະ. ພີ່ນ້ອງ ເມືອບາດນີ້ ລົດບໍ່ໄດ້ຈອດຢູ່ເຮືອນເປັນອາທິດເນາະພີ່ນ້ອງເນາະ. ອັນນີ້ກໍຊິເປັນງານແລ້ວພີ່ນ້ອງເອີຍ ງານສຸດທ້າຍເນາະ. ທາງເມືອ ໂອ້ ລຳບາກຫຼາຍພີ່ນ້ອງ. ດຽວມາເບິ່ງມາຊົມກັນວ່າຊິໄປໄດ້ຢູ່ບໍ່ເນາະ. ມັນຝົນຕົກຫຼາຍຊ່ວງ ທາງເປື້ອນ ໂອ້ ສຸກຫັ້ນແຫຼະພີ່ນ້ອງເນາະ. ເອົາມາເບິ່ງມາຊົມກັນເນາະພີ່ນ້ອງເນາະ. ຕອນນີ້ມັນຍັງດີຢູ່ທາງເນາະ ອອກມາເນາະພີ່ນ້ອງ ອອກໄປທາງຄີລີອັນ ຈິງບ້ານບ່າວດອນຢູ່ພີ້ ນີ້ກໍນາບ່າວດອນຢູ່ນີ້ເນາະ. ນັ້ນໄປທາງນີ້ບໍ່ໄດ້ນະ ຕ້ອງໄດ້ອ້ອມ. ດີຫົນທາງ ແຕ່ຍັງດີແລ້ວ ມັນຍັງແຫ້ງເນາະ. ດຽວມີບ່ອນປຽກພີ່ນ້ອງເອີຍ. ໂອ້ ທາງຂ້າງໜ້າພຸ້ນລະ ທາງຕົວນີ້ກໍແຄບ ເປັນແຄບເລີຍ. ລົດມັນກວ້າງເນາະພີ່ນ້ອງ ກວ້າງ ກວ້າງ ກວ້າງກວ່າລົດໄຖ. ຮອດບ່ອນທາງຍ່າງເລີຍພີ່ນ້ອງເອີຍ. ໄປກ່ອນ ຮອດບ່ອນທາງຍ່າງແລ້ວ ຍ່າງໄປເລີຍແລ້ວບາດນີ້. ມີຄົນແກ່ເຂົ້າມາເນາະ ອາໄສພວກແກ່ເຂົ້າມາແລ້ວຊຸກຊ່ອຍເນາະ. ວິດເຊີຍເລີຍ ໄປຍັງຄ່າ ໄປຍັງຄ່າ ຈະວິດເຊີຍເນາະ. ສະບາຍແທ້ວະ ຄືຂຶ້ນງ່າຍແທ້. ໂອ້ ໄດ້ລອດເລັກນີ້ໄດ້. ຕັດພາບມາເຮືອນເນາະພີ່ນ້ອງ ຮອດບ້ານຢ່າງສະດວກສະບາຍເນາະ ບໍ່ໄດ້ຄາປານໃດພີ່ນ້ອງເນາະ ບໍ່ຄາ ຖືວ່າໂອເຄຢູ່. ຈາກ ຜ່ານໄປເນາະພີ່ນ້ອງ ສິ້ນສຸດກັນນາແຊງເນາະ. ກໍມີຫຼາຍຄົນວ່າຄືວ່າເຮັດນາຍາມນີ້ເນາະ ກໍຄືບ້ານເຂົາເອີ້ນນາແຊງເນາະ ຢູ່ໄທເພິ່ນເອີ້ນນາປັງນີ້ແຫຼະເນາະພີ່ນ້ອງ. ພຸ້ນແຫຼະ ຖ້ານາປີເນາະ ອີກ 3-4 ເດືອນພີ່ນ້ອງ ກະລຸຍຕໍ່ນາປີເນາະ. ດຽວວັນນັ້ນຊິມາສະຫຼຸບເນາະພີ່ນ້ອງ ວ່າໄດ້ເຂົ້າຈັກສອບເນາະ ນາແຊງເຮົາໄດ້ຈັກສອບ ກໍໄດ້ 100 ກວ່າແຫຼະພີ່ນ້ອງ ກໍຈັກກວ່າເທົ່ານັ້ນເນາະ ກໍຖ້າເບິ່ງ EP ຕໍ່ໄປພີ່ນ້ອງ. ນີ້ກໍຊິເປົ່າຝຸ່ນ ຊິລ້າງຫັ້ນແຫຼະພີ່ນ້ອງ ມັນເປື້ອນຫຼາຍເນາະ. ໃນໃຈກໍບໍ່ຢາກໃຫ້ ບໍ່ຢາກລ້າງປານໃດ ມັນຖືກນ້ຳ ມັນຊິເຂົ້າໝ້ຽງເຂົ້າຫຍັງຫັ້ນນະພີ່ນ້ອງເນາະ ສະໜິມກິນອີ່ຫຍັງຫັ້ນນະ. ແຕ່ວ່າຢາກມີແນວເປົ່າລົມຄັກ ເອົາເປົ່າເອົາຝຸ່ນເອົາຫຍັງອອກເນາະ. ລົດເຮົາກະຊິເອົາອອກເນາະ ສາລະພັດປະໂຫຍດເນາະພີ່ນ້ອງ ລົດໄຖຄັນນີ້ ຖືວ່າສາລະພັດປະໂຫຍດແລ້ວ ລົດພົນແລ້ວກະຊິເອົາມາແກ່ເຟືອງເນາະ ແກ່ເຟືອງ ແກ່ເຟືອງແລ້ວກະຊິລົງໄຖນາປີຕໍ່ພີ່ນ້ອງ. ຖືວ່າຄຸ້ມຄ່າລົດໄຖນີ້ ບໍ່ອັນນີ້ເນາະ ແບບມັນມີປະໂຫຍດຫຼາຍນະເນາະ ລົດໄຖ ໃຊ້ໄຖໄຮ່ໄຖນາ ແກ່ຫັ້ນແກ່ນີ້ ຖືວ່າສະດວກສະບາຍ. ໄປພີ່ນ້ອງ ບ່າວລອນຊິປິດຄລິບໄວ້ພຽງສ່ຳນີ້ເນາະ ພໍ້ກັນ EP ໜ້າພີ່ນ້ອງ.